ສະບາຍດີ ປານວິນວອກ. ມື້ນີ້ປານວິນວອກບໍ່ໄດ້ພາໄປປັ່ນປ່ວນໃສມື້ນີ້ ເຮົາຈະມາປັ່ນປ່ວນກອງຖ່າຍທຳຂອງຕົວເອງ. ຊິວ່າກອງຖ່າຍທຳກໍບໍ່ແມ່ນ ມື້ນີ້ເຮົາຊິໄປບິນໂດຣນ ບິນໂດຣນໃຫ້ກັບລູກຄ້າເນາະ. ຕອນນີ້ງານຈ້າງ ເຮົາຈະໄປບິນຢູ່ປາກຊັນ ເຮັດການບ້ານໄວ້ລະ. ປາກຊັນນີ້ເຮົາໄປເບິ່ງສະຖານທີ່ໄວ້ຮຽບຮ້ອຍແລ້ວ. ບັນຫາຂອງມື້ນີ້ກໍບໍ່ມີ ຄິດວ່າໜ້າຈະບໍ່ມີ ເພາະວ່າຫຍັງ ເພາະວ່າແສງແດດມື້ນີ້ກໍມາເຕັມ ຈັດເຕັມມື້ນີ້ ທ້ອງຟ້າແຈ່ມໃສ. ກົກໄມ້ເຮົາກໍເບິ່ງມາແລ້ວ ກໍບໍ່ສູງເກີນ 25 ແມັດ ກັບກົກເສົາຢູ່ຫັ້ນບໍ່ສູງເກີນ. ເຮົາບິນກາຍຫັ້ນແລ້ວກໍບິນໄດ້ເລີຍນະ ບໍ່ຕ້ອງຢ້ານຕຳຫຍັງ. ສ່ວນຄວາມຫຼັງຝັງໃຈທີ່ຢູ່ແຖວນັ້ນຂອງເຮົາກໍຄື ແພນທອມ 10 ແພນທອມ 3 ສະແຕນດາດ ຕົວລຳແລກຂອງຂ້ອຍໄປຫາຍສາບສູນຢູ່ທີ່ນັ້ນ ແລ້ວກໍສາຍແວວຢ່າງເຕັມທີ່. ຫຼັງຈາກນັ້ນແບັດເພິ່ນ ບໍ່ແມ່ນ ຫຼັງຈາກນັ້ນເພິ່ນຫຼຸດສັນຍານ ຈໍດຳປຶບ ຫາຍໄປ ທຸກມື້ຍັງຊອກບໍ່ເຫັນ. ຕອນນັ້ນເຮົາບໍ່ມີປະສົບການເນາະ. ທີ່ຈິງວິທີແກ້ໄຂມັນບໍ່ຍາກເລີຍຕອນນັ້ນ ຄືແພນທອມ 3 ສະແຕນດາດ ມັນຕໍ່ຈາກຣີໂມດມາຫາໂທລະສັບດ້ວຍວາຍຟາຍ. ປົກກະຕິມັນ ລຸ້ນອື່ນມັນຈະຕໍ່ດ້ວຍສາຍຊາດເນາະ. ສະນັ້ນເຮົາຕ້ອງ ຕອນມັນຫຼຸດສັນຍານ ເຮົາຕ້ອງຄອນເນັກໃໝ່ ມັນຈຶ່ງຊິສາມາດເຫັນ. ເພາະຕອນນັ້ນເຮົາມີວາຍຟາຍຢູ່ຖົງກະເປົາເດ້ ວາຍຟາຍລິ້ນເນັດນີ້ນະ. ມັນກະຫຼຸດຈາກຣີໂມດ ມັນກະໄປຕໍ່ວາຍຟາຍ ມັນກະບໍ່ຕໍ່ຣີໂມດ. ເຮົາລະແບບ ເຮັດຈັ່ງໃດ ຫາຍໄປເລີຍ. ບໍ່ສຶກສາກ່ອນແລ້ວຈຶ່ງມາໃຊ້ ມັນກໍຈະເປັນປະມານນັ້ນ. ດຽວເຮົາຊິພາໄປເບິ່ງວ່າ ແລ້ວກູຊິງຶກພໍເຮັດຫຍັງ. ເຮົາຊິພາໄປເບິ່ງວ່າເຮົາໃຊ້ຫຍັງແດ່ບິນມື້ນີ້ເນາະ. ນີ້ເຮົາ ອຸປະກອນບິນເຮົາມື້ນີ້ມີອີແບັດຫ້າກ້ອນ ປົກກະຕິມີຫົກກ້ອນ ເສື່ອມສະພາບໄປຕາມການເວລາແລ້ວກ້ອນໜຶ່ງ. ໄອແພັດ ເຮົາຈະຕໍ່ສອງຣີໂມດເນາະ ຣີໂມດອັນໜຶ່ງເອົາໄວ້ຄວບຄຸມຕັ້ງຄ່າ ສ່ວນຣີໂມດໜຶ່ງເອົາໄວ້ເບິ່ງຈໍ ເອົາໄວ້ຕໍ່ໃສ່ຈໍເພື່ອເບິ່ງຣີວິວ. ເຮົາຈະຕໍ່ໃສ່ກັບຈໍມໍນິເຕີ ມັນຈະຈໍໃຫຍ່ ແລ້ວເຮົາຈະຕໍ່ໃສ່ກັບໄອແພັດສຳລັບຄວບຄຸມ. ມັນຈະໃຫຍ່ເນາະ ມັນຈະໃຫຍ່ ແລ້ວເຮັດໃຫ້ເຮົາເບິ່ງງ່າຍ. ມັນກໍບໍ່ມີບັນຫາເລື່ອງຄ້າງ ແລ້ວມັນສູ້ແສງແດດກໍພໍໄດ້ ໄຄກວ່ານັ້ນໄອແພັດ ຫຼື ໂທລະສັບ ຈໍເຮົາ. ແລະກະດີບ່ອນໜຶ່ງ ລູກຄ້າສາມາດນັ່ງເບິ່ງໄດ້ເລີຍ ເບິ່ງນຳເຮົາໄດ້ເລີຍ ເຫັນຢູ່ຈໍເລີຍ ບໍ່ຕ້ອງມາເບິ່ງຈໍເຮົາ ເບິ່ງຈໍເພິ່ນຕ່າງຫາກໂລດ. ສະດວກສະບາຍ ເພິ່ນສາມາດເບິ່ງວ່າ ເອົາຈັ່ງຊີ້ເດີ ຈັ່ງຊີ້ເດີ ຄວບຄຸມເຮົາໄດ້ເລີຍ. ອັນນີ້ກໍຄືບໍລິການຂອງປານເນາະ ຈ້າງປານນີ້ມັນດີແນວໃດ ຄືບິນແລ້ວ ແລ້ວຈຶ່ງມາເບິ່ງນຳກັນ ຄືເຮົາເບິ່ງໄດ້ ລູກຄ້າສາມາດເບິ່ງໄດ້ທັນທີເລີຍ ແບບຣຽວທາມ ເຟຣມຕໍ່ເຟຣມນຳກັນ. ສ່ວນອັນນີ້ກໍເປັນສາຍ HDMI ຕໍ່ໃສ່ຈໍໃຫ້ລູກຄ້າເຮົາ ແລະນີ້ກໍເປັນໂດຣນສຳຮອງ ມາວິກ ມາວິກໂປຣ ໂດຣນສຳຮອງຂອງເຮົາເນາະ. ເປັນຫຍັງຈຶ່ງມີໂດຣນສຳຮອງ? ອັນນີ້ຄວາມຮູ້ຈາກອ້າຍໂບ ເຈດຕະນາ ເພິ່ນໄດ້ແນະນຳບອກວ່າ ອ້າວ ໂຕບໍ່ມີໂດຣນສຳຮອງນີ້ ກໍລະນີໂຕໄປບິນແລ້ວໂດຣນໂຕມີບັນຫາເດ້ ໂດຣນໂຕຕົກບໍ ຫຼືວ່າມັນຢູ່ດີໆມັນກໍເປີດບໍ່ໄດ້ຈັ່ງຊີ້ ແຕ່ງານມັນຕ້ອງຣັນໄປຕໍ່ ມັນຕ້ອງຈົບມື້ນັ້ນ ເຮົາຊິກັບມາຖ່າຍໃໝ່ມັນກໍຍາກ. ສະນັ້ນຕ້ອງມີໂດຣນສຳຮອງ. ກໍເປັນການເຜື່ອທີ່ດີ ແຕ່ກໍບໍ່ຢາກໃຫ້ເກີດຂຶ້ນເນາະ ກໍລະນີມັນນັ້ນ ແຕ່ວ່າກໍຕ້ອງເຜື່ອໄວ້ກ່ອນ ງານລູກຄ້າຕ້ອງເດີນໜ້າຕໍ່ໄປ. ນັ້ນຄືບໍລິການ ແລະນີ້ຄືຂາຕັ້ງມໍນິເຕີ ແລະນີ້ກໍຄືພະເອກຂອງເຮົາ Inspire 1 Pro. ເຮົາໃຊ້ມື້ນີ້ແມ່ນກ້ອງ X5 ເນາະ ມີໂໝດສອງອັນ. ກໍມີແຕ່ເທົ່ານີ້ສຳລັບການບິນໂດຣນຂອງເຮົາ ໃນຂັ້ນການກະກຽມເປັນຈັ່ງໃດເນາະ. ເຮົາມາຊິໄປເບິ່ງໂຕຈິງມື້ນີ້ນະ ມື້ນີ້ຈະລອດຫຼືຈະຕຸບ ໄປເຈີກັນປາກຊັນ. ຕາມທີ່ໄປລົມນຳລູກຄ້າເມື່ອກີ້ນີ້ແມ່ນ ເພິ່ນຢາກໄດ້ມຸມສູງ ມຸມທັອບສູງສຸດ ເຮົາກໍຊິບິນສູງສຸດຂອງເຮົາແມ່ນ 500 ແມັດ ຖ່າຍຈຳ ຖ່າຍລົງມາເນາະ ເປັນວິດີໂອ ແລ້ວກໍເປັນຮູບນຳ. ເຮົາກໍເລີຍວ່າຊິເອົາມາວິກບິນເອົາຕົວນັ້ນ ຕົວນ້ອຍບິນສະດວກງ່າຍ ແລ້ວບໍ່ຢາກເອົາອິນສະປາຍຂຶ້ນບິນສູງຫຼາຍວ່າຊັ້ນຊະ ດຽວເຮົາຊິໃຊ້ມາວິກບິນ. ບັນຍາກາດກໍຊິແດດແຂງໜ້ອຍໜຶ່ງ ອາດຈະໄດ້ໃຊ້ຟິວເຕີເຂົ້າມາຊ່ອຍ ເພື່ອບໍ່ໃຫ້ແດດມັນແຂງເກີນໄປ ພາບມັນກໍຊິເປັນແຂງໆ ບໍ່ງາມ. ແຕ່ວ່າກໍຈຳເປັນເນາະ ເພາະວ່າໂມງທີ່ເຮົາບິນນີ້ແມ່ນໂມງ 4 ໂມງຍັງ ແສງບໍ່ຄ່ອຍອຳນວຍປານໃດ 4 ໂມງຍັງ. ໂອເຄ ກຽມອັນນີ້ ເອົາຕໍ່ລະ. ານີ້ ກ່ອນຊິບິນທຳອິດ ເຮົາກໍເບິ່ງອີກເທື່ອໜຶ່ງກ່ອນວ່າ ຄວາມສູງຂອງວັດຖຸ ຫຼືວ່າຕົ້ນໄມ້ສູງສຸດຢູ່ນີ້ປະມານເທົ່າໃດ. ເວລາເຮົາບິນ ເຮົາຈຶ່ງຫຼີກລ່ຽງການຕຳຫຼາຍທີ່ສຸດເທົ່າທີ່ຫຼາຍໄດ້ ເພື່ອຄວາມປອດໄພຂອງເຮົາເອງ. ແລະ ເຮົາຊິບິນຕຶກປາກຊັນເນາະ ຊິເອົາທາງໜ້າ ແຕ່ວ່າຕອນທຳອິດນີ້ ຕອນນີ້ນີ້ແມ່ນຊິເອົາມຸມທັອບນີ້ກ່ອນ. ໂອເຄ ຕອນນີ້ເຮົາກໍພ້ອມລະ ຕັ້ງຄ່າຫຍັງລຽບຮ້ອຍລະ. ເຮົາຊິຖ່າຍເປັນ 1080 ຖ່າຍເປັນແບບສີທຳມະດາ ບໍ່ແມ່ນ D-Log. ຈຳ 200 ແລ້ວເຮົາຊິເອົາ 500 ເບິ່ງວ່າມັນຊິໄດ້ສ່ຳໃດ. ແບັດເຕີຣີຢູ່ທີ່ 89% ແບັດຂອງໂດຣນ ຖືວ່າຢູ່ໃນເກນທີ່ບິນໄດ້. ແນະນຳເນາະ ຕ່ຳກວ່າ 60 ບໍ່ຢາກໃຫ້ບິນຈຳ 50 ເພາະວ່າບໍ່ຢາກໃຫ້ຈະບິນຈຳ 500 ແມັດ ຢ້ານລົງບໍ່ທັນ. ຕອນນີ້ຄວາມສູງຢູ່ທີ່ 300 ແລ້ວ ເຫັນນົກແວບໆ. ໂອ້ ເຫັນທ່າຫຼວງອະນຸສາວະລີນີ້ ເຫັນບໍ່ວະ? ອະນຸສາວະລີເຈີໄດ້ບໍ່? ອໍ ອະນຸສາວະລີຢູ່ນີ້. Maximum flight altitude reached. ຈຳ 500 ໄດ້ເທົ່ານີ້ເດີ. ເອົາລົງມາບາດນີ້ ເອົາລົງມາກໍຖ່າຍວິດີໂອໄວ້ໂລດ ບໍ່ເສຍຫາຍ. ຕອນນີ້ເຮົາກໍກຳລັງເອົາລົງມາ ເຮົາໄດ້ຢູ່ທີ່ຄວາມສູງຢູ່ທີ່ 500 ແລ້ວເມື່ອກີ້ ເກັບພາບໄວ້ລະ. ບໍ່ຢາກໃຫ້ຈຶ້ງດົນຫຼາຍ ເຮົາບໍ່ຮູ້ວ່າຢູ່ເທິງມັນລົມແຮງປານໃດ ແຕ່ມັນກໍສາມາດເບິ່ງໄດ້ຢູ່. ກຳລັງເອົາລົງມາຕອນນີ້ ຢູ່ທີ່ 350. ເອົາສູງສຸດແລ້ວເດີ ບິນໄດ້ແລ້ວ ທັງຮູບທັງວິດີໂອໃຫ້ ຄົບໄປແລ້ວແມ່ນບໍ່? ມຸມທັອບ. ວັນນີ້ເອົາມຸມຕ່ຳບາດນີ້. ຫົວລາກມານຳ ບໍ່ຍອມມາວຽກຜູ້ດຽວນະ ເປົ່າທາງຢູ່ກັບລາກມານຳ. ເອົາບິນທາງໃນບາດນີ້. ມັນເຫັນຫຼັງຄາແບບຂີ້ຮ້າຍໃດ໋. ບໍ່ເປັນຫຍັງ ຈັ່ງຊີ້ບໍ່ເປັນຫຍັງ ໄປໂລດ ໄປໂລດ ມັນຄວາມເປັນຈິງ. ບໍ່ມີຈ້າບັກຫຼ້າ. ແຕ່ອັນນີ້ນີ້ ບິນແລ້ວກໍຂຸດດາວລູກນຳແຫຼະອ້າຍນະ. ຟຳ ແລະ ແລ້ວກະຖ່າຍລຽບຮ້ອຍກັນ ເສັດພາລະກິດໄປ ແຕ່ກໍຕ້ອງຖ້າລູກຄ້າກວດວຽກກ່ອນ ແລ້ວຈຶ່ງຊິຮູ້ວ່າເຮົາໄຟນໍງານກັນຫຼືຍັງ. ແຕ່ວ່າຕາມແນວຖ່າຍເມື່ອກີ້ ເຮົາກໍຖ່າຍທັງມຸມສູງ 500 ຈຳສຸດ ວ້າວ ແລ້ວກໍມຸມກາງ ວ້າວ ແລ້ວກໍມຸມຕ່ຳ ວ້າວ ຖ່າຍໃຫ້ຄົບສາມຢ່າງເນາະ ສາມຊ່ວງ ສູງສຸດ ກາງ ແລະ ຕ່ຳສຸດ ເພື່ອເຮົາຈະເອົາໄປເລືອກໃຊ້ໄດ້ງ່າຍ. ຮູ້ສຶກວ່າທ້ອງຟ້າມື້ນີ້ກະ ອູ້ ເປັນໃຈຂະໜາດ ສຸດຍອດນະ. ທ້ອງຟ້າເປັນໃຈກະຈັ່ງຊີ້ກະໂອເຄຢູ່. ແລ້ວເຮົາຍັງຊິມີພາລະກິດໃຫຍ່ອີກພາລະກິດໜຶ່ງຕໍ່ໄປ ດຽວເຮົາຊິໄປຖ່າຍເກັບພາບຕົວເມືອງວຽງຈັນທັງໝົດ ເພື່ອຈະເອົາໄປປະກອບໃນໜັງຂອງອ້າຍໂຈໂຈ້ ມິຣາໂຄິລ ໜັງໃໝ່ເພິ່ນ. ເພິ່ນຈະຈັດໜັກກັນແນ່ນອນ. ພາບມຸມສູງກໍຈະເປັນວິນວອກໂປຣດັກຊັນເປັນຄົນຈັດການໃຫ້. ແລະເຮົາກໍຕອນນີ້ກໍລຽບຮ້ອຍແລ້ວລະ ຊິໄປກິນນ້ຳກ່ອນ ຫິວເຂົ້າ ຫິວເຂົ້າ ຫິວນ້ຳ.